ສະບາຍດີທ່ານຜູ້ຟັງ, ຍິນດີຕ້ອນຮັບເຂົ້າສູ່ລາຍການຂ່າວສຶກສາເພື່ອອະນາຄົດ. ມື້ນີ້ພວກເຮົາຈະມາລົມກັນເຖິງຂ່າວສຳຄັນທີ່ເປັນປະໂຫຍດຢ່າງຍິ່ງຕໍ່ນັກສຶກສາລາວ. ແມ່ນແລ້ວ, ມື້ນີ້ທີມງານຂອງພວກເຮົາມີຂ່າວດີມາຝາກ. ເປັນຂ່າວທີ່ກ່ຽວຂ້ອງກັບການຮ່ວມມືລະຫວ່າງສະຖາບັນການສຶກສາລະດັບຊາດ ແລະ ພາກເອກະຊົນ. ວັນທີ 19 ກັນຍາ 2025 ທີ່ຜ່ານມາ, ມະຫາວິທະຍາໄລແຫ່ງຊາດ ມຊ ໄດ້ເຊັນສັນຍາຄວາມເຂົ້າໃຈ ຫຼື MOA ກັບບໍລິສັດເອເຊຍບໍລິການຈັດຫາງານຈຳກັດ. ໂດຍການລົງນາມໃນຄັ້ງນີ້, ມຊ ມີເປົ້າໝາຍທີ່ຈະເປີດກວ້າງການຮ່ວມມືກັບພາກເອກະຊົນ ແລະ ຕ່າງປະເທດ, ໂດຍສະເພາະແມ່ນການສົ່ງເສີມໃຫ້ນັກສຶກສາຈາກຄະນະຕ່າງໆ ໄດ້ມີໂອກາດໄປຝຶກງານທີ່ມີຄຸນນະພາບ, ຖືເປັນໂອກາດທີ່ດີຫຼາຍສຳລັບນັກສຶກສາທີ່ຈະໄດ້ພັດທະນາຕົນເອງ. ຖືກຕ້ອງແລ້ວ, ສຳລັບການເຊັນສັນຍານີ້, ຝ່າຍມະຫາວິທະຍາໄລແຫ່ງຊາດແມ່ນໄດ້ເຊັນໂດຍທ່ານສາດສະດາຈານ ປະລິນຍາເອກ ພູເພັດ ກ້ຽວພິລາວົງ ຮອງອະທິການບໍດີ ມຊ, ສ່ວນຝ່າຍບໍລິສັດເອເຊຍບໍລິການຈັດຫາງານຈຳກັດ ແມ່ນໄດ້ເຊັນໂດຍທ່ານ ເອໂຄຄື ໂຈ ປະທານບໍລິສັດ. ການເຊັນສັນຍາແມ່ນຈັດຂຶ້ນທີ່ຫ້ອງປະຊຸມຕຶກສຳນັກງານອະທິການບໍດີ ໂດຍມີຄະນະບໍດີຈາກ 13 ຄະນະວິຊາ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ແລະ ສິ່ງທີ່ໜ້າສົນໃຈທີ່ສຸດຂອງການຮ່ວມມືຄັ້ງນີ້ກໍຄື ນັກສຶກສາທີ່ສົນໃຈຈະໄດ້ມີໂອກາດໄປຝຶກງານຢູ່ປະເທດຍີ່ປຸ່ນ. ນີ້ແມ່ນໂອກາດທີ່ຈະໄດ້ຮຽນຮູ້ ແລະ ສຳຜັດກັບວັດທະນະທຳການເຮັດວຽກແບບມືອາຊີບໃນລະດັບສາກົນ. ແນ່ນອນ, ໂດຍນັກສຶກສາສາມາດເລືອກຝຶກງານໃນຂະແໜງການທີ່ຫຼາກຫຼາຍ ເຊັ່ນ ຂະແໜງການຜະລິດ, ກະສິກຳ ແລະ ການເບິ່ງແຍງຜູ້ສູງອາຍຸ. ທັງໝົດນີ້ແມ່ນຈະຜ່ານບໍລິສັດເອເຊຍບໍລິການຈັດຫາງານຈຳກັດ ພາຍໃຕ້ຂໍ້ຕົກລົງຂອງສອງຝ່າຍ. ເອີ້ນໄດ້ວ່າເປັນການເປີດປະຕູສູ່ໂລກກວ້າງໃຫຍ່ໃຫ້ນັກສຶກສາລາວໄດ້ມີໂອກາດໄປຝຶກຝົນ ແລະ ນຳເອົາປະສົບການທີ່ດີກັບຄືນມາພັດທະນາປະເທດເຮົາ. ສຳລັບທ່ານຜູ້ຟັງທີ່ເປັນນັກສຶກສາ ມຊ ຢ່າພາດໂອກາດດີໆແບບນີ້ເດີ້. ສຳລັບມື້ນີ້, ລາຍການຂ່າວສຶກສາເພື່ອອະນາຄົດຕ້ອງຂໍຈົບລົງພຽງເທົ່ານີ້. ຂໍຂອບໃຈທ່ານຜູ້ຟັງທຸກທ່ານທີ່ຕິດຕາມ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ສະບາຍດີ.